ເວົ້າແລ້ວກະປະເທດໄທນີ້ມີການລະບົບຈັດການທີ່ດີແຮງເນາະທຸກຄົນ. ນີ້ຂ້ອຍຕື່ນເຊົ້າມາເນາະ ເຫັນບໍ່ທຸກຄົນ? ຂ້ອຍຕື່ນເຊົ້າມາເຫັນສິ່ງນີ້ເລີຍທຸກຄົນ ຄົນກວາດຖະໜົນທຸກຄົນ. ສາວສີກໍວ່າຢູ່ ເອະ ມື້ວານນີ້ຄືມີໃບໄມ້ ຕື່ນເຊົ້າມາຄືແບບສະອາດສະອ້ານຫັ້ນນະທຸກຄົນ. ແຕ່ວ່າມື້ນີ້ເນາະ ຕອນເຊົ້າສາວສີກໍເລີຍແບບສັງເກດເບິ່ງ ບັດເຫັນແບບນີ້ເລີຍທຸກຄົນ. ກ່ອນອື່ນກະເນາະ ຂໍກ່າວວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ກະນັ່ງຢູ່ໃນຫ້ອງທຸກຄົນ ເບິ່ງແດ່. ອັນນີ້ບ່ອນນອນ ສະພາບແບບງ່າຍດາຍແຮງທຸກຄົນເລີຍ ມີພື້ນ ນີ້ ພື້ນແບບນີ້ເລີຍ ແລ້ວກະປູນອນແບບນີ້ເລີຍເນາະ. ອັນນີ້ກະລໍເຂົ້າງານທຸກຄົນເລີຍ ປາດ ທຸກຄົນເລີຍ. ເຊັ່ນສະເພາະເຂົາຈະເວົ້າວ່າປະເທດໄທເຖິງໜ້າຢູ່ເນາະ ບໍ່ວ່າຈະເປັນຖະໜົນຫົນທາງ. ອັນນີ້ສາວສີກໍບໍ່ໄດ້ມາອວຍເດີທຸກຄົນ ແຕ່ວ່າມາເວົ້າເລື່ອງຈິງເນາະທຸກຄົນເນາະ. ທີ່ກ່ອນທີ່ສາວສີມາເຖິງຫັ້ນນະ ສາວສີປະທັບໃຈກໍຄືຖະໜົນຫົນທາງເນາະ ແລ້ວກໍຕາມທາງແຕ່ລະເລນນີ້ ມັນຈະມີໄຟຢູ່ທຸກຄົນເອີຍ. ມັນກໍອາດຈະມີບາງຈຸດທີ່ແບບມັນມືດຢູ່ ແຕ່ວ່າແຄ່ແປັບດຽວທຸກຄົນເນາະ ແຄ່ເປັນບາງຊ່ວງ ແຕ່ວ່າກາຍຫັ້ນກໍແບບມີດອກໄຟເບິດເນາະ ແບບວ່າໄປທາງໃດມັນກໍຄືແບບບໍ່ຢ້ານນະ ຍ່າງກາງຄືນກໍທຸກຄົນເອີຍ ມັນສະຫວ່າງໄສໄປເບິດວ່າແລ້ວກັນເນາະທຸກຄົນເນາະ. ແລະບັດນີ້ມື້ເຊົ້ານີ້ທຸກຄົນເອີຍ ສາວສີເຫັນຄົນມາກວາດຖະໜົນເນາະ ແບບສຳພໍຍ່າງໄປຕາມຊອຍຕາມຖະໜົນຫົນທາງຈັ່ງແບບສະອາດສະອ້ານ. ຢ່າວ່າແຕ່ຂະຫຍະເລີຍທຸກຄົນ ໃບໄມ້ກໍແທບຈະບໍ່ມີທຸກຄົນເນາະ. ຕັ້ງແຕ່ມານີ້ສາວສີຍັງບໍ່ໄດ້ຢຽບດິນເລີຍທຸກຄົນ ມີແຕ່ຄອນກຣີດເນາະ ດິນຊີເມັນຄອນກຣີດ. ໂອ້ຍ ທຸກຄົນ ແຕ່ວ່າມັນກໍອາດຈະຮ້ອນແດ່ ແຕ່ວ່າມັນກະໜ້າຢູ່ຢູ່ທຸກຄົນເອີຍ. ຄັນເວົ້າເຖິງເລື່ອງທຳມະຊາດອີ່ຫຍັງແບບດິນ ມັນກະບໍ່ຄືບ້ານເຮົາດອກ ແຕ່ວ່າມັນກະດີເນາະ. ເພາະວ່າບາງຄົນນີ້ເພິ່ນກະບອກວ່າ ຍ່າງໄປກ່ອນເນາະ ມັນມືດເດ້. ບາງຄົນເພິ່ນກໍບອກວ່າ ອັນເມືອງໄທນະເປັນແບບມົນລະພິດແອອັດ ມັນກໍມີສ່ວນແມ່ນຢູ່ເນາະທຸກຄົນ ແຕ່ວ່າສາວສີວ່າ ມອງອີກມຸມໜຶ່ງໃນທາງທີ່ດີເນາະ. ເບິ່ງ ຂຶ້ນຊັ້ນສີ່ກ່ອນເນາະ ມັນມີຊັ້ນສາມ ຊັ້ນສີ່ເດ້ທຸກຄົນ ແຕ່ວ່າເທິງພີ້ມັນເປັນຫ້ອງເກັບຂອງເນາະ ເປັນຫ້ອງທີ່ບໍ່ໄດ້ພັກ ມີແຕ່ຫ້ອງເກັບຂອງເນາະ. ນີ້ ແບບມັນອັນສະຫງົບດີ ສາວສີມັກຂຶ້ນມາຖ່າຍຄລິບເນາະ. ເນຍທຸກຄົນເນາະ ປະເທດໄທນີ້ ມອງອີກມຸມໜຶ່ງກໍຄືເປັນປະເທດ ເປັນເມືອງທີ່ແບບ ມັນເຫັນໂອກາດຫັ້ນນະ ທຸກຄົນເຂົ້າໃຈບໍ່? ມັນເຫັນໂອກາດທີ່ວ່າ ຄືແບບສາວສີເວົ້າແຫຼະ ຄືສາວສີໄປຕາມທ້ອງຖະໜົນເນາະ ຈັບໂທລະສັບຂຶ້ນມາຖ່າຍກໍບໍ່ມີໃຜເວົ້າ ບໍ່ມີໃຜວ່າໃດ໋ທຸກຄົນເອີຍ. ແລ້ວແຕ່ມຶງຊິເຮັດເດີ ຈັ່ງຊີ້ນະ ແລ້ວແຕ່ມຶງຈະເປັນໄປເນາະ. ຄືແບບ ຢາກບ້າກໍບ້ານະທຸກຄົນ ມັນບໍ່ມີໃຜມາເວົ້າ ເຂົ້າໃຈບໍ່? ມັນແບບເປັນອິດສະຫຼະແຮງເນາະ. ບັດອັນນີ້ກໍບໍ່ຢາກປຽບທຽບເນາະທຸກຄົນ ຄືຂ້ອຍຢູ່ບ້ານເນາະ ການທີ່ເຮົາຈະຖ່າຍຄລິບ ຈະເຕັ້ນ ຈະເວົ້າ ມັນເຮັດອີ່ຫຍັງສູ? ມັນເຮັດອີ່ຫຍັງຂອງມັນ? ມັນເປັນບ້າບໍ່? ມັນຫຼິ້ນໂທລະສັບຈົນເປັນບ້າວ່າຊັ້ນທຸກຄົນ. ເບິ່ງນີ້ ບໍ່ຮູ້ວ່າເພິ່ນເວົ້າຫຼິ້ນຫຼືເວົ້າຈິງ ແຕ່ວ່າເພິ່ນກໍເວົ້າຫັ້ນນະທຸກຄົນ ວ່າບ້າແລ້ວ ໜັກແລ້ວເນາະ. ຈັບໂທລະສັບແລ້ວກໍເວົ້າຢູ່ຜູ້ດຽວ ຈົ່ມຢູ່ຜູ້ດຽວຈັ່ງຊີ້ນະທຸກຄົນ. ແຕ່ວ່າມາຢູ່ພີ້ແບບແຮງເນາະ ບາງເທື່ອກໍແຮງ ເອະ ເຮົາຖ່າຍຄລິບກໍບາງເທື່ອກໍໄປເຫັນກໍເຮັດແບບທັກທາຍແບບ ມັນເປັນອັນນັ້ນນະທຸກຄົນ ມັນເປັນແບບນີ້ເນາະ ທີ່ວ່າມັນເຫັນໂອກາດ ເຫັນບໍ່ທຸກຄົນ? ຄົນລາວເນາະ ທີ່ມາທຳງານໃນປະເທດໄທ ເຂົາເຮັດອັນນັ້ນນະ ກໍຫຼາຍຄົນເດ້ ອັນນັ້ນນະ. ແລ້ວກະໃນມຸມທີ່ດີເນາະ ບາງຄົນເພິ່ນກໍ ໂອ້ຍ ມີແຕ່ຄອນນະລົກຈັ່ງຊີ້ນະທຸກຄົນ ໃຄວ່າຄ ວັນມົນລະພິດຫຍັງ ມັນມີຢູ່ແລ້ວ ມັນເປັນເມືອງໃຫຍ່ ລົດກໍຫຼາຍເນາະທຸກຄົນ ມັນມີຢູ່ແລ້ວແບບນັ້ນຫັ້ນ. ແຕ່ວ່າຂ້ອຍເຫັນນີ້ ການຄ້າຂາຍທຸລະກິດນີ້ ເພິ່ນກໍຍັງດີ ຍັງດີເດ້ທຸກຄົນເນາະ ເຫັນເຂົາເຈົ້າຂາຍອີ່ຫຍັງກໍໄດ້ຂາຍທຸກຄົນເອີຍ ແບບວ່າຫຍິບຈັບອີ່ຫຍັງ ມັນກໍເປັນໂອກາດ ເປັນເງິນເປັນທອງເບິດຫັ້ນນະເນາະ. ຈັ່ງຊັ້ນແຫຼະ ອັນນີ້ກະເຂົ້າງານກະ ຜູ້ໃດເປີດຮ້ານກະ 4 ໂມງເນາະທຸກຄົນ ເລີກ 4 ທຸ່ມເຄິ່ງທຸກຄົນເອີຍ. ຊາວຊີຕອນກາງເວັນແບບຊີ້ກະນອນພັກຜ່ອນເນາະ ບໍ່ພັກຜ່ອນກະພຸ້ນແຫຼະ ໄປຂ້າງນອກກະຍັງບໍ່ໄດ້ໄປເດ້ທຸກຄົນ ຊ່ວງນີ້ຫັ້ນ ມັນຍັງບໍ່ໄດ້ໂອກາດເນາະ. ທີ່ຈິງກະມີເວລາຕັ້ງແຕ່ນັ້ນແຫຼະ ແຕ່ເວລາເຮົາເຮັດງານເຮັດຫຍັງເຮົາເມື່ອຍ ມັນເພຍ ມັນກະຍັງບໍ່ໄດ້ໄປທາງໃດເນາະທຸກຄົນເນາະ. ແຕ່ວ່າວັນທີ 14 15 ນີ້ແຫຼະເນາະ ຈະໄດ້ຢຸດ ເພາະວ່າໝູ່ເຂົາເຈົ້າໄປຕໍ່ບັດທຸກຄົນເອີຍ ເພາະວ່າພໍ່ຄົວໃຫຍ່ເນາະ ໄປນັ້ນນະ ເພິ່ນໄປລາຍງານຕົວບໍ ແລ້ວກະເພິ່ນກະຊິເມືອແວ່ບ້ານອີ່ຫຍັງເພິ່ນແດ່ ເຮົາກະຈະໄດ້ຢຸດ ກະຈັກຊິໄປທາງໃດທຸກຄົນ ກະບໍ່ໄດ້ໄປດອກ ເພາະວ່າທຸກການຂັບເຄື່ອນຕ້ອງໃຊ້ເງິນເນາະທຸກຄົນເນາະ. ເພາະສະນັ້ນເຮົາມາເຮົາກະບໍ່ໄດ້ໃຊ້ຈ່າຍຫຼາຍດອກທຸກຄົນເອີຍ ມາພີ້ກະເນາະ. ນີ້ແຫຼະ ຂ້ອຍກະຢູ່ມາ 4-5 ມື້ແລ້ວທຸກຄົນ 5 ມື້. ໃນການໃຊ້ຈ່າຍນີ້ກະຂ້ອຍກະປະຢັດຢູ່ເນາະທຸກຄົນ. ຫຼາຍຄົນເນາະເຫັນຂ້ອຍເວົ້າເລື່ອງການໃຊ້ຈ່າຍເງິນເນາະທຸກຄົນ. ຂ້ອຍນີ້ສຸດທີ່ປະຢັດແລ້ວເນາະ ສຸດທີ່ປະຢັດສຸດໆ. ແຕ່ເຫັນຊື້ກິນນະເນາະ ເຫັນຊື້ກິນໝາກທຸລຽນ ທຸລຽນໝອນທອງ ຕົງກັນຂ້າມກັບຮ້ານບ່ອນສາວສີຢູ່ແຫຼະທຸກຄົນເດ້. ຊື້ກິນນະ ເພິ່ນບອກວ່າ ຢ່າຊື້ກິນເກັ່ງຫຼາຍເນາະ ດຽວຈະບໍ່ມີເງິນເກັບກັບບ້ານເດີ ເພິ່ນວ່າ ທຸກຄົນເອີຍ. ທີ່ຈິງນະ ສາວສີມານະ ຍັງບໍ່ມີປັນຍາຊື້ກິນຂະໜາດນັ້ນດອກທຸກຄົນ. ໂລລະເທົ່າໃດ? ໂລລະ 130 140 ເນາະ. ທີ່ຈິງເງິນມັນກໍຮອດຢູ່ ແຕ່ວ່າເຮົາກໍໄປຊື້ອັນນັ້ນບາດດຽວເນາະ ແຕ່ວ່າເຮົາຊື້ກິນຢ່າງອື່ນມັນໄດ້ຫຼາຍຈັ່ງຊີ້ນະເນາະ ກໍເລີຍແບບບໍ່ໄດ້ຊື້. ເພາະໄອ້ທີ່ຊື້ນັ້ນກໍຄືແບບ FC ລ້ຽງເນາະທຸກຄົນເນາະ. ກໍເຫັນໃຈສາວສີແດ່ເດີ ເມືອບ້ານ ເມືອບ້ານປີກວ່າທຸກຄົນ ບໍ່ໄດ້ແຕະໝາກທຸລຽນເລີຍເນາະ. ກໍເຫັນແຕ່ເຂົາເອົາລົງແລ້ວກໍຢາກຢູ່ ແຕ່ວ່າມັນກໍແພງຫັ້ນນະ. ມານີ້ຄືກັນ ໂອ້ ຢູ່ຕົງກັນຂ້າມເຊິ່ງກັບໜ້າເຊເວັ່ນເລີຍເນາະ ແນມເຊົ້າແນມແລງນະ ກໍຄິດຢາກຢູ່ ແຕ່ວ່າເງິນເຮົາມັນບໍ່ເຖິງ ເຮົາກໍບໍ່ກິນເນາະທຸກຄົນ. ແລ້ວບັດນີ້ FC ວ່າຢາກບໍ່? ສາວສີກໍວ່າ ກໍຢາກຢູ່ ເພິ່ນກໍວ່າຊິຊື້ໃຫ້ກິນຕະກີ້ ຕອນນັ້ນເນາະ ເພິ່ນວ່າຈະຈ່າຍໃຫ້ກິນ ເພິ່ນວ່າ ເພິ່ນກໍໂອນເງິນມາໃຫ້ 500 ເນາະທຸກຄົນ 500 ບາດໄປຊື້ກິນ. ພໍສາວສີ ໂອ້ ພໍວ່າເນາະທຸກຄົນ ໂລລະ 100 ກວ່າບາດກິນກໍ ອັນ ແລະເພິ່ນກໍໂອນເງິນມາໃຫ້. ປ້າ ຂຶ້ນມາພີ້ຮ້ອນແຮງອີ່ຫຼີທຸກຄົນ. ປ້າ ອັນນີ້ສາວສີກໍຈະຕຽມຕົວໄປທຳງານແລ້ວເນາະທຸກຄົນເນາະ. ເວົ້າເລື່ອງມາທາງນີ້ກະ ມັນເຫັນໂອກາດຫຼາຍເນາະທຸກຄົນເນາະ. ຫຼາຍຄົນກໍວ່າຈັ່ງຊັ້ນຈັ່ງຊີ້ເນາະ. ເອົາ ອັນນີ້ສາວສີກໍຈະຂໍໂຕໄປທຳງານກ່ອນເດີທຸກຄົນ. ແຕ່ຊ່ວງນີ້ກໍຕັ້ງໃຈເຮັດງານເນາະ ກໍບໍ່ໄດ້ໄປທາງໃດດອກທຸກຄົນເອີຍ ບໍ່ໄດ້ໄປທ່ຽວ ບໍ່ໄດ້ໄປນີ້ນັ້ນໂນ້ນ ບໍ່ໄດ້ເຫັນໄປທາງໃດຫຼາຍປານໃດ ຢູ່ແຕ່ບ່ອນພັກ ແລ້ວກໍຢູ່ບ່ອນຮ້ານທຳງານເນາະ. ກໍນັ້ນແຫຼະ ກໍໃຫ້ FC ກໍຝາກຕິດຕາມເນາະ ກົດໄລກົດແຊເປັນກຳລັງໃຈໃຫ້ສາວສີເດີເນາະ ເພື່ອເປັນກຳລັງໃຈໃນການທຳງານເນາະທຸກຄົນເນາະ. ສຳລັບຄລິບນີ້ສາວສີກໍຂໍໂຕໄປທຳງານກ່ອນເດີທຸກຄົນເດີ. ບາຍບາຍເດີ ສະບາຍດີ.